ກະຊວງແຮງງານ ແລະ ສະຫວັດດີການສັງຄົມ, ໂດຍສະເພາະວຽກງານໄລຍະ 1 ປີຜ່ານມາ, ທາງກະຊວງໄດ້ສຸມໃສ່ໃນການຜັນຂະຫຍາຍມະຕິສະພາແຫ່ງຊາດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝ ດ້ວຍຄວາມຮັບຜິດຊອບສູງ ແລະ ມີຜົນສຳເລັດຫຼາຍດ້ານ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ໃຫ້ຮູ້ວ່າ ຕະຫຼອດໄລຍະ 1 ປີຜ່ານມາ, ພະນັກງານລັດຖະກອນທົ່ວຂະແໜງການ, ນັບທັງສູນກາງ ແລະ ທ້ອງຖິ່ນ, ຍັງມີແນວຄິດການເມືອງທີ່ອຸ່ນອຽງທຸ່ນທ່ຽງ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ມີຄວາມສາມັກຄີເປັນເອກະພາບຢ່າງໜັກແໜ້ນ. ຜ່ານການຈັດຕັ້ງຜັນຂະຫຍາຍບັນດາມະຕິ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ ສາມາດໄດ້ຜົນສຳເລັດທີ່ເປັນຮູບປະທຳໃນຫຼາຍດ້ານ, ໂດຍສະເພາະແມ່ນການປັບປຸງບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍໃຫ້ສອດຄ່ອງກັບຍຸກສະໄໝ, ການຍົກລະດັບສະພາບແວດລ້ອມໃນສະຖານທີ່ເຮັດວຽກໃຫ້ດີຂຶ້ນ ເພື່ອສ້າງແຮງຈູງໃຈໃຫ້ແຮງງານລາວເຂົ້າສູ່ລະບົບການຈ້າງງານພາຍໃນເພີ່ມຂຶ້ນຢ່າງເຫັນໄດ້ຊັດ. ພ້ອມນັ້ນ, ການປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ ແລະ ມີປະສິດທິພາບຕາມທິດ ຜູ້ໜຶ່ງຮັບຜິດຊອບຫຼາຍວຽກ ກໍແມ່ນບາດກ້າວສຳຄັນທີ່ເຮັດໃຫ້ຂະແໜງແຮງງານ ແລະ ສະຫວັດດີການສັງຄົມມີຄວາມແຂງແຮງ ແລະ ພ້ອມທີ່ຈະກ້າວໄປສູ່ການບັນລຸຄາດໝາຍສູ້ຊົນປີ 2025 ຢ່າງສະຫງ່າງາມ. ໃນປີ 2025 ທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມ ແມ່ນໄດ້ສຸມໃສ່ຜັນຂະຫຍາຍມະຕິຂອງສະພາແຫ່ງຊາດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ທ້າຍສະໄໝ ດ້ວຍຄວາມຮັບຜິດຊອບສູງ. ພວກເຮົາສາມາດຈະໄດ້ຜົນສຳເລັດໃນຫ້າເປົ້າໝາຍຈຸດສຸມດັ່ງນີ້: ໜຶ່ງ, ການພັດທະນາທາງດ້ານສີມືແຮງງານ ແລະ ວຽກເຮັດງານທຳ ແມ່ນບາດກ້າວທຸກທະລຸທີ່ພວກເຮົາສາມາດພັດທະນາສີມືແຮງງານໃໝ່ໄດ້ທັງໝົດ 200,000 ກວ່າຄົນ, ເຊິ່ງລື່ນແຜນການທີ່ກຳນົດໄວ້. ໃນນັ້ນ, ໃນຂະແໜງການບໍລິການ ແມ່ນຈຸດສຸມຫຼັກທີ່ມີແຮງງານໄດ້ຮັບການພັດທະນາທາງດ້ານສີມືແຮງງານການບໍລິການເຖິງ 100,000 ກວ່າຄົນ, ຍິງ 72,000 ກວ່າຄົນ. ຂະແໜງການອຸດສາຫະກຳບັນລຸໄດ້ 62,000 ຄົນ, ຍິງ 19,000 ຄົນ. ຂະແໜງການກະສິກຳບັນລຸໄດ້ 42,000 ຄົນ, ຍິງ 17,000 ກວ່າຄົນ. ຄວາມສຳເລັດທີ່ສຳຄັນທີ່ສຸດກໍແມ່ນການຫັນເອົາຫົວໜ່ວຍແຮງງານເປັນສູນຝຶກ, ເຊິ່ງພວກເຮົາຊຸກຍູ້ໃຫ້ພາກສ່ວນທຸລະກິດພັດທະນາແຮງງານຂອງຕົນເອງໄດ້ເຖິງ 200,000 ກວ່າຄົນ, ເຊິ່ງລື່ນຄາດໝາຍທີ່ວາງໄວ້ເຖິງສາມເທົ່າຕົວ. ນັ້ນແມ່ນຕົວຊີ້ວັດທີ່ພາກທຸລະກິດມີຄວາມເຊື່ອໝັ້ນ ແລະ ໃຫ້ຄວາມຮ່ວມມືກັບພາກລັດພວກເຮົາຢ່າງກົມກຽວ. ສອງ, ການຍົກລະດັບທາງດ້ານມາດຕະຖານ ແລະ ການແຂ່ງຂັນ. ການຝຶກອົບຮົມແບບເຄື່ອນທີ່ເຂົ້າເຖິງຊຸມຊົນປະມານ 500 ກວ່າຄົນ, ໃນນັ້ນສຸມໃສ່ສ້າງອາຊີບໃຫ້ແກ່ປະຊາຊົນໃນເຂດຫ່າງໄກສອກຫຼີກ. ການທົດສອບສີມືແຮງງານ, ພວກເຮົາໄດ້ທົດສອບ ແລະ ຢັ້ງຢືນສີມືແຮງງານຢູ່ໃນຫົວໜ່ວຍທຸລະກິດໄດ້ເກືອບ 500 ກວ່າຄົນ, ໃນນັ້ນເນັ້ນໃສ່ຂະແໜງການອຸດສາຫະກຳ. ເວທີສາກົນ, ການສົ່ງນັກແຂ່ງຂັນເຂົ້າຮ່ວມ WorldSkills ASEAN ຄັ້ງທີ 14 ໃນຫ້າສາຂາອາຊີບ, ເຊິ່ງມີຊ່າງໄຟຟ້າ, ຊ່າງໄມ້, ໄອທີ, ກຣາຟິກ ແລະ ການໂຮງແຮມ, ແມ່ນບາດກ້າວສຳຄັນໃນການວັດແທກລະດັບສີມືແຮງງານກັບພາກພື້ນ ເພື່ອມານຳໃຊ້ປັບປຸງຄຸນນະພາບສະພາບການຝຶກໃນປີ 2026. ຜົນສຳເລັດອັນພົ້ນເດັ່ນກໍແມ່ນການຊຸກຍູ້ໃຫ້ຫົວໜ່ວຍແຮງງານເປັນເຈົ້າການໃນການຝຶກອົບຮົມສີມືແຮງງານເອງໄດ້ເຖິງ 200,000 ກວ່າຄົນ. ການທົດສອບສີມືໄດ້ຮັບການດຳເນີນການທົດສອບຕາມມາດຕະຖານ RC ທີ່ໃຫ້ແຮງງານປະມານ 500 ກວ່າຄົນ ແລະ ໄດ້ສົມທົບການແຂ່ງຂັນສີມືແຮງງານເຂົ້າໃນເວທີອາຊຽນຄັ້ງທີ 14 ປະເທດຟີລິບປິນ ໃນຫ້າສາຂາ ເພື່ອມີການຖອດຖອນ ແລະ ມີການພັດທະນາເຂົ້າສູ່ໃນລະດັບສາກົນ. ເປົ້າໝາຍກໍເພື່ອເຮັດໃຫ້ແຮງງານມີວຽກເຮັດງານທຳໝັ້ນທ່ຽງ, ມີລາຍໄດ້ສູງຂຶ້ນ ແລະ ໄດ້ຮັບການປົກປ້ອງສິດ ແລະ ຜົນປະໂຫຍດຕາມກົດໝາຍ ບົນພື້ນຖານການຮ່ວມມືສາກົນສາມຝ່າຍ. ການຈັດຫາງານໄດ້ສຳເລັດການຮັບຮອງແຜນຍຸດທະສາດການພັດທະນາລະບົບຂໍ້ມູນຂ່າວສານຕະຫຼາດແຮງງານແຫ່ງຊາດ ອດປີ 2035 ແລະ ວິໄສທັດ 2045. ໃນກອງປະຊຸມຄະນະລັດຖະບານ ເຊິ່ງໄດ້ຈັດເປັນລະບົບ ສາມາດເກັບກຳ, ສັງລວມ, ວິເຄາະ ແລະ ສະໜອງຂໍ້ມູນຂ່າວສານຕະຫຼາດແຮງງານໃນແຕ່ລະໄລຍະຢ່າງມີປະສິດທິພາບ. ໄດ້ສ້າງຄວາມເຂັ້ມແຂງໃຫ້ແກ່ອົງການບໍລິຫານການຈັດຫາງານພາກລັດຂັ້ນແຂວງ ເປັນຕົ້ນ ການປັບປຸງຫ້ອງການ, ການສະໜອງອຸປະກອນທີ່ຈຳເປັນໃນການບໍລິການຈັດການ ຫຼື ການຈັດຫາງານຢູ່ໃນຫ້າແຂວງພາກເໜືອ ຄື ແຂວງບໍ່ແກ້ວ, ແຂວງຫຼວງນ້ຳທາ, ແຂວງອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ແລະ ສ້າງຄວາມອາດສາມາດໃຫ້ພະນັກງານບໍລິການຈັດຫາງານພາກລັດ ໂດຍການຝຶກອົບຮົມ, ທົດລອງນຳໃຊ້ຄູ່ມືແນະນຳກ່ຽວກັບການບໍລິການຈັດຫາງານຢູ່ພາຍໃນສາມແຂວງ ເຊັ່ນ ນະຄອນຫຼວງວຽງຈັນ, ຫຼວງພະບາງ, ຈຳປາສັກ ກັບ 12 ຕົວເມືອງ, ໄດ້ໂຄສະນາກ່ຽວກັບການເຄື່ອນຍ້າຍແຮງງານແບບປອດໄພ. ພ້ອມນີ້ຍັງໄດ້ສົ່ງເສີມການປະກອບອາຊີບອິດສະຫຼະ ໂດຍການຝຶກອົບຮົມໃຫ້ກຸ່ມເປົ້າໝາຍຜູ້ຕ້ອງການປະກອບອາຊີບອິດສະຫຼະຢູ່ສາມແຂວງ ຄື ອຸດົມໄຊ, ຊຽງຂວາງ ແລະ ສາລະວັນ ຈຳນວນ 180 ກວ່າທ່ານ. ໄດ້ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດທັງພາຍໃນ ແລະ ຕ່າງປະເທດ ຕິດພັນກັບວາລະແຫ່ງຊາດໄດ້ 180,000 ກວ່າຄົນ, ໃນນັ້ນ ຍິງ 91,000 ກວ່າຄົນ. ໃນນີ້ມີການຈັດຫາງານພາຍໃນບັນລຸໄດ້ 31,000 ກວ່າຄົນ, ຍິງ 11,000 ກວ່າຄົນ, ເຊິ່ງແຍກຕາມຂະແໜງການດັ່ງນີ້: ຂະແໜງການອຸດສາຫະກຳ 17,900 ກວ່າຄົນ, ຂະແໜງການບໍລິການ 9,200 ກວ່າຄົນ, ຂະແໜງການກະສິກຳ 3,900 ກວ່າຄົນ. ສອງ, ການຈັດສົ່ງແຮງງານໄປຕ່າງປະເທດມີຈຳນວນທັງໝົດ 149,000 ກວ່າຄົນ, ຍິງ 79,000 ກວ່າຄົນ, ສ່ວນໃຫຍ່ແມ່ນໄປເຮັດວຽກໃນຂະແໜງການບໍລິການ ມີເຖິງ 93,000 ກວ່າຄົນ, ຂະແໜງການກະສິກຳ 35,000 ກວ່າຄົນ ແລະ ຂະແໜງການອຸດສາຫະກຳ 21,000 ກວ່າຄົນ. ນອກນີ້, ການຈັດຫາງານຍັງໄດ້ຫັນເຂົ້າສູ່ໃນການຫັນເປັນທີ່ທັນສະໄໝໃນຫຼາຍດ້ານ, ເປັນຕົ້ນ ລະບົບການຄຸ້ມຄອງຈັດສົ່ງແຮງງານລາວໄປເຮັດວຽກຕ່າງປະເທດ, ການນຳໃຊ້ລະບົບການຈັດຫາງານແບບອອນລາຍ ແລະ ການຈຳໜ່າຍຄ່າທຳນຽມ ແລະ ຄ່າບໍລິການແບບອອນລາຍ. ເພື່ອໃຫ້ການບໍລິຫານລັດມີຄວາມສັກສິດ, ພວກເຮົາໄດ້ປັບປຸງ ແລະ ສ້າງນິຕິກຳໃຕ້ກົດໝາຍຫຼາຍສະບັບ, ພ້ອມທັງຍົກລະດັບວຽກງານແຜນການ ແລະ ການຮ່ວມມືສາກົນ, ເພື່ອຍາດແຍ່ງເອົາການສະໜັບສະໜູນ ແລະ ເຕັກນິກວິທະຍາສາດໃໝ່ໆ ມາພັດທະນາຂະແໜງແຮງງານ ແລະ ສະຫວັດດີການສັງຄົມ ໃຫ້ເຕີບໃຫຍ່ເຂັ້ມແຂງ. ຜົນສຳເລັດທັງໝົດນີ້ແມ່ນໝາກຜົນຂອງການຊີ້ນຳນຳພາຢ່າງໃກ້ຊິດຕິດແທດ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວຂອງພະນັກງານທົ່ວຂະແໜງການ. ໃນປີຕໍ່ໄປ, ພວກເຮົາຈະສືບຕໍ່ສູ້ຊົນແກ້ໄຂຈຸດອ່ອນ ແລະ ຍົກລະດັບການບໍລິການລັດໃຫ້ທັນສະໄໝ ເພື່ອຮັບໃຊ້ປະຊາຊົນໃຫ້ດີກວ່າເກົ່າ. ສືບຕໍ່ໃນການປັບປຸງລະບົບການບໍລິຫານໃຫ້ທັນສະໄໝ ແລະ ຮັບໃຊ້ສັງຄົມຢ່າງແທ້ຈິງ, ເພື່ອເຮັດໃຫ້ກຳລັງແຮງງານລາວມີລາຍໄດ້ທີ່ໝັ້ນຄົງ ແລະ ຄຸນນະພາບຊີວິດດີຂຶ້ນເລື້ອຍໆ.